ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ຈະເລີ່ມລົງມືກໍ່ສ້າງໃນປີ 2026 ທີ່ຈະມາເຖິງນີ້. ຄປລ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ນະຄອນຫຼວງວຽງຈັນຫາແຂວງຫວຸງອາງ ຈະເລີ່ມລົງມືກໍ່ສ້າງໃນປີ 2026 ທີ່ຈະມາເຖິງນີ້. ມາຮອດປັດຈຸບັນ, ຝ່າຍລາວໄດ້ສຳເລັດໃນການລະດົມທຶນ, ການສຳຫຼວດ, ສຶກສາ, ອອກແບບ ແລະ ການສຶກສາສິ່ງແວດລ້ອມແລ້ວ 90 ເປີເຊັນ. ຄາດວ່າການກໍ່ສ້າງຈະສຳເລັດ ແລະ ເປີດນຳໃຊ້ໃນປີ 2030. ໃນຂະນະທີ່ຝ່າຍຫວຽດນາມຈະເລີ່ມລົງມືກໍ່ສ້າງໃນປີ 2027. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ ແລະ ຜູ້ກໍ່ຕັ້ງບໍລິສັດເປໂຕລ້ຽມເທຣດດິ້ງລາວມະຫາຊົນ ໃຫ້ສຳພາດຕໍ່ສື່ມວນຊົນໃນໂອກາດເຂົ້າຮ່ວມກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ໃນວັນທີ 3 ທັນວາ 2025 ນີ້ວ່າ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ເປັນໂຄງການທີ່ສອດຄ່ອງກັບນະໂຍບາຍຂອງສອງພັກ, ສອງລັດຖະບານລາວ-ຫວຽດນາມ ວ່າດ້ວຍການຍົກສູງການພົວພັນຮ່ວມມືດ້ານເສດຖະກິດການຄ້າ, ລວມໄປເຖິງການຂົນສົ່ງໂລຈິສຕິກ, ທັງເປັນໂຄງການຍຸດທະສາດວ່າດ້ວຍການຫັນປະເທດລາວ ຈາກປະເທດບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມໂຍງ, ເຊື່ອມຈອດການຂົນສົ່ງການຄ້າ ແລະ ອື່ນໆ. ມາຮອດປັດຈຸບັນ, ຝ່າຍລາວໄດ້ສຳເລັດໃນການລະດົມທຶນ, ການສຳຫຼວດ, ສຶກສາ, ອອກແບບ ແລະ ການສຶກສາສິ່ງແວດລ້ອມແລ້ວ 90 ເປີເຊັນ, ຊຶ່ງຈະເລີ່ມລົງມືກໍ່ສ້າງໃນປີ 2026. ສ່ວນຝ່າຍຫວຽດນາມແມ່ນຢູ່ໃນຂັ້ນຕອນການສຶກສາທາງດ້ານເສດຖະກິດ ແລະ ການອອກແບບເບື້ອງຕົ້ນ, ຄາດວ່າຈະເລີ່ມລົງມືໃນກໍ່ສ້າງໃນປີ 2027 ແລະ ຄາດວ່າຈະໃຫ້ສຳເລັດໃນປີ 2030. ສຳລັບການລົງທຶນສະເພາະນະຄອນຫຼວງວຽງຈັນ ຫາທ່າເຮືອຫວຸງອາງ ແຂວງຮ່າຕິ່ງ ສສ ຫວຽດນາມ ມູນຄ່າປະມານ 6.6 ຕື້ໂດລາສະຫະລັດ. ໂຄງການມີໄລຍະທາງທັງໝົດໃນ ສປປ ລາວ 452 ກິໂລແມັດ, ແບ່ງອອກເປັນສອງເສັ້ນທາງຄື ເສັ້ນທີ 1 ຈາກເມືອງທ່າແຂກຫາຊາຍແດນລາວ-ຫວຽດນາມ ມີຄວາມຍາວ 139.19 ກິໂລແມັດ. ເສັ້ນທີ 2 ແຕ່ນະຄອນຫຼວງວຽງຈັນຫາເມືອງທ່າແຂກ ແຂວງຄຳມ່ວນ ຄວາມຍາວ 312.81 ກິໂລແມັດ. ສ່ວນເສັ້ນທາງຂອງໂຄງການໃນຟາກ ສສ ຫວຽດນາມ ຍາວປະມານ 119 ກິໂລແມັດ. ພາຍຫຼັງໂຄງການທາງລົດໄຟລາວ-ຫວຽດນາມສຳເລັດ ແລະ ເປີດໃຫ້ບໍລິການ, ຈະອຳນວຍຄວາມສະດວກໃນດ້ານຕ່າງໆ ໃຫ້ແກ່ປະຊາຊົນຂອງສອງປະເທດລາວ-ຫວຽດນາມ ໄດ້ໄປມາຫາສູ່ເຊິ່ງກັນແລະກັນຢ່າງສະດວກສະບາຍ, ວ່ອງໄວ, ປະຢັດເວລາ ແລະ ປອດໄພ, ທັງອຳນວຍຄວາມສະດວກໃຫ້ແກ່ການຂົນສົ່ງສິນຄ້າລະຫວ່າງລາວ-ຫວຽດນາມຕື່ມອີກ. ພ້ອມນີ້ເສັ້ນທາງລົດໄຟລາວ-ຫວຽດນາມ ຍັງຈະປະກອບສ່ວນຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໄດ້ຮັບການພັດທະນາ ແລະ ນັບມື້ນັບແຮງແໜ້ນແຟ້ນ, ໝັ້ນຄົງຂະໜຸງແກ່ນຂຶ້ນເລື້ອຍໆ. ຂ່າວ ກິຕາ, ພາບ ເກດສະໜາ. ລັດວິສາຫະກິດລົດໄຟແຫ່ງຊາດລາວ ຮ່ວມກັບການລົດໄຟແຫ່ງປະເທດໄທ ໄດ້ຈັດພິທີເປີດຂະບວນແລ່ນລົດໄຟສິນຄ້າລາວ-ໄທ ຄັ້ງປະຖົມມະເລີກ ລະຫວ່າງສະຖານີທ່ານາແລ້ງ ໜອງຄາຍ ຂຶ້ນໃນວັນທີ 2 ທັນວາ 2025 ທີ່ສະຖານີທ່ານາແລ້ງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ດ້ວຍການເຂົ້າຮ່ວມຂອງທ່ານ ສະເຫຼີມສັກ ໄຊຍະມຸງຄຸນ ຫົວໜ້າຫ້ອງການກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ອານັນ ພູນິມແດງ ຮັກສາການຜູ້ວ່າການລົດໄຟແຫ່ງປະເທດໄທ, ມີຜູ້ຕາງໜ້າຈາກພາກລັດທຸລະກິດທັງສອງປະເທດເຂົ້າຮ່ວມ. ທ່ານ ດາວຈິນດາ ສີຫາລາດ ຜູ້ອຳນວຍການລັດວິສາຫະກິດລົດໄຟແຫ່ງຊາດລາວ ໄດ້ກ່າວວ່າ ການເປີດແລ່ນຂະບວນລົດໄຟສິນຄ້າໃນວັນຊາດຂອງ ສປປ ລາວ ຄົບຮອບ 50 ປີຂອງເຮົາໃນມື້ນີ້ ເປັນບາດກ້າວສຳຄັນ, ຊຶ່ງຈະເປັນການອຳນວຍຄວາມສະດວກ ແລະ ສະໜັບສະໜູນການພັດທະນາການເຊື່ອມໂຍງເຊື່ອມຈອດ ແລະ ຊ່ວຍຍົກລະດັບການຂົນສົ່ງສິນຄ້າທາງລົດໄຟໃຫ້ລົງລ່ຽນ ລະຫວ່າງສອງປະເທດລາວ-ໄທ ກັບບັນດາປະເທດອະນຸພາກພື້ນ ໃຫ້ເກີດຜົນປະໂຫຍດສູງສຸດຮ່ວມກັນ, ສະແດງຄວາມຂອບໃຈມາຍັງການລົດໄຟແຫ່ງປະເທດໄທ ແລະ ພາກສ່ວນທີ່ກ່ຽວຂ້ອງ ທີ່ໄດ້ຊ່ວຍເຫຼືອໃນການຝຶກອົບຮົມພະນັກງານຂອງລັດວິສາຫະກິດລົດໄຟແຫ່ງຊາດລາວ ແລະ ການກະກຽມຄວາມພ້ອມໃນດ້ານຕ່າງໆ ໃນການເປີດຂະບວນປະຖົມມະເລີກລົດໄຟສິນຄ້າລາວ-ໄທ ລະຫວ່າງສະຖານີທ່ານາແລ້ງ ໜອງຄາຍ ໂດຍຂະບວນລົດໄຟແຫ່ງຊາດລາວໃນຄັ້ງນີ້ດ້ວຍ. ທ່ານ ອານັນ ໂພນິມແດງ ຮັກສາການຜູ້ວ່າການລົດໄຟແຫ່ງປະເທດໄທ ໄດ້ກ່າວວ່າ ຖືເປັນອີກກ້າວໜຶ່ງທີ່ສຳຄັນໃນເສັ້ນທາງການຮ່ວມມືລະຫວ່າງການລົດໄຟແຫ່ງປະເທດໄທ ແລະ ລັດວິສາຫະກິດລົດໄຟແຫ່ງຊາດລາວ ໃນການເລີ່ມຕົ້ນການຂົນສົ່ງສິນຄ້າຂ້າມແດນ ເສັ້ນທາງທ່ານາແລ້ງ ໜອງຄາຍ ທ່ານາແລ້ງ ດ້ວຍລົດຈັກ ແລະ ລໍ້ເລື່ອນຂອງລັດວິສາຫະກິດລົດໄຟແຫ່ງຊາດລາວ, ຊຶ່ງຖືເປັນບົດໃໝ່ຂອງການຍົກລະດັບປະສິດທິພາບ ແລະ ສັກກະຍະພາບ ໃນເຄືອຂ່າຍທາງລົດໄຟໃນພາກພື້ນອາຊຽນຮ່ວມກັນ. ໃນປີ 2019 ຊຶ່ງນັບວ່າເປັນເວລາ 6 ປີທີ່ໄດ້ເປີດແລ່ນລົດຂົນສົ່ງສິນຄ້າຂ້າມແດນເສັ້ນທາງທ່ານາແລ້ງ-ໜອງຄາຍ-ທ່ານາແລ້ງ ໂດຍໃຊ້ລົດໄຟ ຊຶ່ງເປັນຈຸດເລີ່ມຕົ້ນໃນການຂົນສົ່ງສິນຄ້າລະຫວ່າງສອງປະເທດຢ່າງເປັນຮູບປະທຳ. ທີ່ມາຈາກ ລາວເພີສອີລີເດລີ.